ແມ່ນ. ຢາກລອງເປີດໃຈ ເປັນຈັ່ງໃດ ຫຼັງຈາກເປີດໃຈມາຊຸດກ່ອນ? ມັນຍັງບໍ່ມີຄົນທີ່ຕົງສະເປັກ. ສາເຫດແນວນັ້ນເນາະ. ແມ່ນ. ມັນເປັນແນວໃດ ແບບເຂົາເຈົ້າເຂົ້າມານະເອື້ອຍ? ກະສ່ວນຫຼາຍເຂົາເຈົ້າເຂົ້າມາກະຄືວ່າເປີດໃຈເນາະ ສາວໂສດເປີດໃຈກະຫຼາຍຄົນຫັ້ນນະ. ໂດຍ. ບາງທີເຂົາເຈົ້າເຂົ້າມາຫາເຮົາ ແລ້ວກະເຂົາເຈົ້າໄປຫາຄົນອື່ນອີກ ເພື່ອຢາກລອງເບິ່ງວ່າຜູ້ໃດດີກວ່າຜູ້ໃດຫັ້ນນະ. ແມ່ນ. ຄືເຮົາກະຍັງເປັນຕົວເລືອກຂອງເຂົາຢູ່. ທາງສາວເມຍເອງກະໄດ້ມາຫາທາງສາວໂສດເນາະ ກະຫວັງວ່າຫຼາຍຄົນ ຫຼາຍຄູ່ຫຼາຍຄົນໜ້າຊິຄຸ້ນເຄີຍກັບຜູ້ສາວຄົນນີ້ ແຕ່ວ່າທາງສາວເມຍເອງກະໄດ້ມາເປັນຄັ້ງແລກ. ກ່ອນອື່ນທາງສາວເມຍເອງກະຊິຂໍອະນຸຍາດທັກທາຍກ່ອນ. ໂດຍ ສະບາຍດີເດີ. ໂດຍ ກະຊິຂໍອະນຸຍາດຖາມທາງຊື່ເພິ່ນກ່ອນເນາະ. ໂດຍ ຊື່ວ່າຈັ່ງໃດເອື້ອຍ? ຊື່ມີ. ຊື່ສາວມີ. ໂດຍ. ອາຍຸຈັກປີ? ອາຍຸ 28 ປີ. ອາຍຸ 28 ປີ ກະຖືຍັງເປັນເອື້ອຍຂອງສາວເມຍເນາະ. ເປັນຈັ່ງໃດມາຈັ່ງໃດມື້ນີ້? ບໍ່ໄດ້ໄປທາງໃດບໍ່? ບໍ່. ບໍ່ໄດ້ໄປທາງ ແມ່ນ ຢູ່ເຮືອນ ມື້ນີ້ບໍ່ໄດ້ໄປໃສ. ເປັນພັກຜ່ອນ ພັກຜ່ອນຢູ່ເຮືອນ ບໍ່ໄດ້ໄປທາງໃດຊ້ຳ. ພັກຜ່ອນທຸກມື້ ເພາະວ່າບໍ່ໄດ້ເຮັດຫຍັງເດ້ ຍັງບໍ່ໄດ້ໄປເຮັດວຽກ. ອໍ ຍັງແບບຢາກຊິໄປເຮັດວຽກຢູ່ບໍ່ນີ້? ກະຍັງບໍ່ຮູ້ຫັ້ນນະ ເພາະວ່າມັນບໍ່ມີຄົນຢູ່ເຮືອນ ແລ້ວບໍ່ມີຄົນເບິ່ງເປັດເບິ່ງໄກ່ໃຫ້ ເບິ່ງງົວ ຍາມງົວເຂົ້າມາແບບນີ້ນະ. ແມ່ນໆເນາະ ຊ່ວງມາກະຄືແບບວ່າຫາກະແລ້ວວຽກເນາະ. ໂດຍ. ກະຄືເຮັດໄຮ່ເຮັດນາຫັ້ນລະເນາະ. ໂດຍ. ມື້ນີ້ກະເລີຍແບບວ່າຫຼາຍຄົນໜ້າຊິຮູ້ເດ້ ສາວຄົນນີ້ ແຕ່ວ່າຄືທາງ FC ໃໝ່ຂອງສາວເມຍບໍ່ ບາງເທື່ອເພິ່ນກະບໍ່ເຄີຍຮູ້ ເພາະວ່າທາງສາວເມຍ ໃນຊ່ອງສາວເມຍກະຍັງບໍ່ໄດ້ເຄີຍຖ່າຍເພິ່ນນະ. ກະມີມື້ນີ້ກະມີໂອກາດເລີຍມາຖ່າຍທາງເອື້ອຍເພິ່ນ. ປະ ຊິເຂົ້າເລື່ອງເລີຍແນວໃດກະ ເປັນຈັ່ງໃດເອື້ອຍມື້ນີ້ ຢາກອອກມາແນວໃດ ໃຫ້ທາງສາວເມຍສຳພາດແນວນີ້ ຢາກເປີດໃຈບໍ່? ແມ່ນ. ຢາກລອງເປີດໃຈ ເປັນຈັ່ງໃດ ຫຼັງຈາກເປີດໃຈມາຊຸດກ່ອນ? ມັນຍັງບໍ່ມີຄົນທີ່ຕົງສະເປັກ. ສາເຫດແນວນັ້ນເນາະ. ແມ່ນ. ມັນເປັນແນວໃດ ແບບເຂົາເຈົ້າເຂົ້າມານະເອື້ອຍ? ກະສ່ວນຫຼາຍເຂົາເຈົ້າເຂົ້າມາກະຄືວ່າເປີດໃຈເນາະ ສາວໂສດເປີດໃຈກະຫຼາຍຄົນຫັ້ນນະ. ໂດຍ. ບາງທີເຂົາເຈົ້າເຂົ້າມາຫາເຮົາ ແລ້ວກະເຂົາເຈົ້າໄປຫາຄົນອື່ນອີກ ເພື່ອຢາກລອງເບິ່ງວ່າຜູ້ໃດດີກວ່າຜູ້ໃດຫັ້ນນະ. ແມ່ນ. ຄືເຮົາກະຍັງເປັນຕົວເລືອກຂອງເຂົາຢູ່. ອໍ ໂດຍ. ມັນກະຍັງບໍ່ມີຜູ້ໃດແບບລົມແບບຈິງຈັງ. ແມ່ນໆ ກະຄືແນວນີ້ເນາະ ຄົນເຮົາຊິໄປຈົມປັກກັບໜຸ່ມໂສດຫຼາຍກະບໍ່ໄດ້ ແມ່ນບໍ່? ແມ່ນ. ແລະມີອັນໃດຊະ ຊິຕັ້ງແບບໃຫ້ໜຸ່ມໄທ ຫຼືວ່າໜຸ່ມທາງໃດກໍຕາມ ແບບໃຫ້ສາວມັດໝີ່ ແບບວ່າໃຫ້ເຊື່ອໃຈນະ ວ່າຂ້ອຍຮັກເຈົ້າແທ້ ຕ້ອງເຮັດຫຍັງກ່ອນ ເຮັດແນວໃດ ຈະໃຫ້ເຈົ້າເຊື່ອໃຈ? ກະຄືເຂົາເຈົ້າວ່າການກະທຳມັນດີກວ່າຄຳເວົ້າເບິດທຸກຢ່າງເນາະ ກະຄື ແມ່ນ. ພິສູດເບິ່ງວ່າຜູ້ຊາຍຄົນນັ້ນແບບ FC ຫັ້ນນະ ເພິ່ນຊິເຮັດໃຫ້ແນວໃດ ແບບວ່າໃຫ້ເຮົາແບບໝັ້ນໃຈເພິ່ນວ່າເພິ່ນນະມັກເຮົາແທ້ແບບນີ້ຫັ້ນນະ. ແມ່ນເນາະ ຄົນເຮົາບາງຄົນນີ້ກະເວົ້າໄດ້ແຕ່ຄຳເວົ້າແມ່ນບໍ່? ແມ່ນ. ຄົນເຮົານີ້ສາມາດເວົ້າແນວໃດກະໄດ້ເບິດແມ່ນບໍ່? ແມ່ນ. ແຕ່ວ່າການກະທຳເຈົ້າບໍ່ໄດ້ເຮັດແມ່ນບໍ່? ໄດ້ແຕ່ເວົ້າຊື່ໆ ເວົ້າແນວນັ້ນແນວນີ້ແມ່ນບໍ່? ໂດຍ. ນັ້ນແຫຼະກະສາເຫດທີ່ແບບວ່າເຮົາກະບໍ່ກ້າຈິງຈັງກັບເພິ່ນ. ໂດຍ. ເນາະ ຄົນເຮົາຖ້າວ່າຫາກມັກແທ້ ຖ້າເຈົ້າເຮັດໃຫ້ຂ້ອຍເຊື່ອໃຈ ມີສິ່ງໃດກໍຕາມ ບໍ່ໜ້ອຍຫຼືຫຼາຍກະເຮົາເຮັດໃຫ້ເຮົາໝັ້ນໃຈແມ່ນບໍ່? ໂດຍ. ເຮົາກະສາມາດຊິຢູ່ກັບ ຢຸດກັບຄົນນັ້ນ. ແມ່ນ. ນັ້ນແຫຼະສາເຫດທີ່ແບບວ່າບໍ່ຢາກເຈີຮັກແທ້ເດ້ເນາະ ກັບສາວໂສດນີ້. ແມ່ນ. ກະຄືບັນຫານີ້ແຫຼະ ສາວໂສດນີ້ກະຫຼາຍແມ່ນບໍ່ແລະ? ບາງເທື່ອມີອີກຄົນເນາະ ເຂົ້າມາຫາເຈົ້າວ່າຂ້ອຍມີເຈົ້າຄົນດຽວແທ້ ລະລົມອີກຄົນໜຶ່ງ ແມ່ນ ສອງຄົນກະມີແມ່ນບໍ່ແລະ? ແມ່ນ. ອັນນັ້ນກະມີຄືກັນເນາະ. ແບບຄືເຂົາເຈົ້າກະຍັງບໍ່ໝັ້ນໃຈວ່າ ຖ້າຂ້ອຍຊິລົມເຈົ້າຜູ້ດຽວ ຂ້ອຍກະຢ້ານເສຍເປົ່າ ແບບນີ້ຫັ້ນນະ. ແມ່ນ. ແບບຄືເຮົາກະບໍ່ກ້າໝັ້ນໃຈແມ່ນບໍ່? ແມ່ນ. ຖ້າຄົນເຮົາ ຖ້າວ່າຊິຮັກເປັນລູກເປັນເມຍກັນຄັກດີໜ້ອຍເນາະ ຕ້ອງໃຫ້ແບບມາໝັ້ນມາຂໍກ່ອນ. ໂດຍ. ເນາະ ມາຕົກລົງປົງກັນກ່ອນວ່າ ມາເປັນ ມາໝັ້ນໝາຍກັນໄວ້ກ່ອນ ອັນນີ້ກະຈັ່ງວ່າແມ່ນເນາະ. ໂດຍ. ອັນນີ້ກະເລີຍວ່າ ໂສດຕໍ່ໄປກ່ອນ. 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 ບາງເທື່ອເນື້ອຄູ່ເຮົາອາດຍັງບໍ່ທັນມາເດ້. ແມ່ນ. ອາດຊິມາຕອນນີ້ກະເປັນໄປໄດ້ເນາະ. ເນາະ ໃຫ້ມາຕອນນີ້ເນາະ. ແມ່ນ ຕອນນີ້ກະຄືວ່າອາກາດເລີ່ມໜາວ. ແມ່ນ. ເນາະ ກະຄືວ່າທາງເອື້ອຍໄດ້ສາໄດ້ຈຳກັດອາຍຸຜູ້ບ່າວຢູ່ບໍ່? ມັກອາຍຸສ່ຳໃດ? ກະຂໍຈາກ 30 ຂຶ້ນໄປຫາ 60 ຫຼືບໍ່ກະຖ້າເລີຍ 60 ຂຶ້ນໄປກະຂໍຄົນທີ່ແບບວ່າແຂງແຮງຈັ່ງຊີ້ຊະ ແບບດູແລຕົວເອງໄດ້ ເນາະ. ບາງເທື່ອບາງຄົນກໍຊິວ່າ ມັນກໍມີຜ່ານປະສົບການມາ ບາງຄົນ ໂອ້ຍ ຂ້ອຍແຂງແຮງ ແຕ່ວ່າເຫັນປະສັກໄມ້ກະທ້າວມີຄືກັນໄດ໋ ແມ່ນບໍ່? ມີແຕ່ຄິດວ່າຊິມາລົມຜູ້ສາວໂສດ ທັງທີ່ຕົວເອງກໍບໍ່ໄດ້ແຂງແຮງຫັ້ນນະ. ແມ່ນ ກໍຄືຄວາມໝາຍທາງເອື້ອຍກໍເວົ້ານັ້ນເນາະ ເວົ້າໃນຕອນນີ້ເລີຍກໍວ່າ 60 ເລີຍ 60 ກໍໄປກໍໄດ້ ຖ້າວ່າຮູ້ຕົວເອງວ່າຕົວເອງແຂງແຮງດີ. ໂດຍ. ຖ້າມາເອົາກັບເຮົານະ ເຮົາເປັນລູກຊາວໄຮ່ຊາວນາແມ່ນບໍ່? ແມ່ນ. ກໍຕ້ອງໄດ້ເຮັດວຽກໄດ໋. ແມ່ນ. ຫຼືວ່າຖ້າວ່າມີເງິນມີທອງກະເວົ້າອີກຢ່າງໜຶ່ງເນາະ. ຊິມັກກັບສາວລາວກໍຄືເວົ້າແຫຼະ ສາວລາວເປັນຄົນແບບວ່າເຮັດໄຮ່ເຮັດນາແບບນີ້ຫັ້ນນະເນາະ. ໂດຍ. ແຕ່ວ່າທາງຄອບຄົວເອື້ອຍເດຊະ ມີຈັກຄົນ? ມີນ້ອງສອງຄົນ ແລ້ວກະມີແມ່ ແລ້ວກະຂ້ອຍ ສີ່ຄົນລວມທັງ ໂອ້ ເບິດ ຢູ່ໃນເຮືອນມີແຕ່ສີ່ຄົນ. ຜູ້ຍິງເບິດທຸກຄົນບໍ່? ແມ່ນ. ລູກສາວໝົດເນາະ. ໂອ້ຍ ນ້ອງຊາຍຜູ້ໜຶ່ງ. ໂອ້ ນ້ອງຊາຍຜູ້ໜຶ່ງ ລືມຮອດນ້ອງເຈົ້າຂອງພໍດີ. ເອົາງ່າຍໆ ກໍຄືແບບວ່າ ໃນເຮືອນກໍຄອບຄົວບໍ່ໃຫຍ່ເນາະ. ໂດຍ. ຄອບຄົວກໍສີ່ຄົນໜຶ່ງ. ໂດຍ. ບັດນີ້ທາງນ້ອງເດຊະ ແຕ່ລະຄົນເພິ່ນໄປໃສຊະ? ນ້ອງຊາຍເພິ່ນມີຄອບຄົວແລ້ວ ແຕ່ເພິ່ນໄປເຮັດວຽກຫັ້ນນະ. ໂອ້. ຖ້າເພິ່ນມາແຕ່ວຽກ ເພິ່ນຈະມາຢູ່ພີ້. ໂອ້ ໂອ້ ໂອ້. ກໍຢູ່ກັບນ້ອງສາວ ເພາະວ່າແມ່ເພິ່ນໄປຢູ່ໄທເດ້. ໂອ້ ເອົ້າ ແມ່ນຄືນ້ອງຂອງອັນສາວມັດໝີ່ ນ້ອງຊາຍນີ້ເອົາເມຍເປັນທີ່ຮຽບຮ້ອຍ ມີຄອບຄົວເລີຍ. ແມ່ນ ແຕ່ວ່າຍັງບໍ່ທັນໄດ້ແຕ່ງງານຫັ້ນນະ. ແຕ່ວ່າເອື້ອຍນີ້ຍັງບໍ່ໄດ້ມີ. ແມ່ນ ນ້ອງເອົາກ່ອນແລ້ວ ເນາະ. ກໍຄືຄວາມໝາຍກໍຄືວ່າຍົກໃຫ້ເອື້ອຍ ໃຫ້ນ້ອງນີ້ເອົາກ່ອນ. ແມ່ນ. ຜ່ານເອື້ອຍໄປແລ້ວ ເອື້ອຍນີ້ປະກ່ອນ ໄປຕາມຫຼັງພຸ້ນວ່າຊັ້ນເດເນາະ. ໃຫ້ນ້ອງເອົາກ່ອນ. ໂດຍ ໂດຍ ແຕ່ເພິ່ນມີລູກມີເຕົ້າແລ້ວບໍ່? ຍັງ ຍັງ. ໂອ້ ຍັງບໍ່ມີເນາະ. ໂດຍ. ກໍດີ ກໍດີ ແຕ່ທັນໄດ້ມີ ຊັ້ນກໍຊິໄດ້ອຸ້ມຫຼານອີກເຈົ້ານະ. ແມ່ນ ຊັ້ນກໍຊິໄດ້ເປັນປ້ານະ. ແມ່ນ ແມ່ນ ແມ່ນ. ກໍຄືທາງສາວມັດໝີ່ເນາະ ກໍຊິຂໍອະນຸຍາດຖາມແບບວ່າ ເຈົ້າບໍ່ເຄີຍແບບແຕ່ງງານມາເລີຍບໍ່? ຍັງ ຍັງບໍ່ເຄີຍ. ກໍຖືວ່າເປັນຜູ້ສາວໂສດລຸ້ນໃຫຍ່ເຮົາເດ້ເນາະ. ແມ່ນ. ກໍຄິດຢາກຊິແຕ່ງງານຢູ່ບໍ່? ກໍຖ້າເຈີຄົນທີ່ແບບວ່າ ພ້ອມຊິດູແລຊັບພອດເຮົາຫັ້ນນະ. ໂດຍ. ກໍຄິດຢາກແຕ່ງຢູ່ ເນາະ. ແມ່ນ ເພາະວ່າການທີ່ຈະແຕ່ງງານກັບໃຜຄົນໜຶ່ງ ເຮົາຕ້ອງຮູ້ ຕ້ອງໝັ້ນໃຈວ່າເຂົາເຈົ້າພ້ອມທີ່ຈະດູແລ ແລ້ວກໍຊັບພອດເຮົາ ຊັບພອດຄອບຄົວເຮົາຫັ້ນນະ. ແມ່ນໆ. ບໍ່ແມ່ນວ່າເຮົາໄດ້ເຮົາແຕ່ງ ດຽວກໍໄປກັນບໍ່ລອດ ກໍເປັນແມ່ຮ້າງແມ່ໝ້າຍຫັ້ນນະ. ແມ່ນໆໆ ເນາະ. ເລື່ອງການແຕ່ງງານມັນກໍບໍ່ແມ່ນຂອງງ່າຍໆ ແມ່ນບໍ່? ແມ່ນ. ຄົນເຮົາສອງຄົນຕ້ອງຕົກລົງປົງໃຈກັນເນາະ. ຖ້າສົມມຸດວ່າທາງໜຸ່ມໆເພິ່ນເຂົ້າມາຫາສາວມັດໝີ່ນີ້ ໃຊ້ເວລາດົນບໍ່ໃນການທີ່ວ່າຄຸຍລົມກັນນີ້? ກໍແລ້ວແຕ່ສອງຄົນເຂົ້າໃຈກັນຫັ້ນນະ. ສົມມຸດວ່າ ເພາະວ່າລົມກັນໄປບາງເທື່ອນະ ລົມກັນໄປບາງເທື່ອມັນໄດ້ແຕ່ຄຳເວົ້າເດ້ ອີ່ຫຍັງກໍ ເຮົາກໍຕ້ອງລົມກັນໄປເລື້ອຍໆ. ຖ້າສົມມຸດວ່າເຈົ້າກະທຳໃຫ້ເຫັນວ່າ ໃຫ້ເຮົາໝັ້ນໃຈວ່າຜູ້ນີ້ແຫຼະທີ່ຈະດູແລເຮົາໄດ້ຫັ້ນນະ. ກໍບໍ່ດົນເນາະ. ແມ່ນ. ກໍບໍ່ດົນ. ບາງເທື່ອບາງຄົນກໍເວົ້າວ່າ ປະມານ 2-3 ເດືອນນີ້ກໍມັນບໍ່ໃຊ່ເນາະ. ແມ່ນ. ບາງທີເຮົາອາດຊິ ການເວົ້າ ຫຼືວ່າເຮົາ ການກະທຳເຂົາເຈົ້າເຮັດໃຫ້ເຮົາເຫັນ ເຮົາເຊື່ອໃຈ. ແມ່ນ. ເຮົາອາດຊິບໍ່ຮອດສ່ຳນັ້ນ ແມ່ນບໍ່? ຖ້າເຂົາຮັກເຮົາແທ້ ເຂົາກໍຕ້ອງເຮັດໃຫ້ເຮົາເຊື່ອໃຈ ແມ່ນບໍ່? ເຂົາຕ້ອງພິສູດທຸກສິ່ງທຸກຢ່າງ ແບບວ່າເຂົາຕ້ອງເຮັດວ່າ ເຮັດໃຫ້ໄດ້ເພື່ອຢາກໄດ້ຜູ້ຍິງຄົນນີ້ຫັ້ນນະ. ແມ່ນໆ ທຸກຄົນເນາະ. ໂດຍ. ຜູ້ຊາຍທຸກຄົນຕ້ອງເຮັດແບບນີ້ ຖ້າຈະໄດ້ສາວ ແບບວ່າ ຕ້ອງພິສູດໃຫ້ຂ້ອຍເຫັນກ່ອນເນາະ ວ່າ ຄົນເຮົາຊິໄປຢູ່ເປັນລູກເປັນເມຍນຳກັນ ກໍຕ້ອງພິສູດໃຫ້ເຮົາເຊື່ອໃຈວ່າ ຄົນນີ້ເຂົາ ເຮົາຊິຝາກຊີວິດໄວ້ນຳເຂົາໄດ້ເດ້. ໂດຍ. ເນາະ. ໂດຍ ກໍບໍ່ຫາແຕ່ເວົ້າ ບາງຄົນເວົ້າຊື່ ເວົ້າຢູ່ນະຫະ ກໍບໍ່ເຮັດຈັກເທື່ອ ເວົ້າຕະຫຼອດ ເວົ້າຈົນເມື່ອຍ. ບາງເທື່ອກໍແບບໃຫ້ຄວາມຫວັງຊື່ໆຫັ້ນນະ. ແມ່ນ ເວົ້າແນວນັ້ນແນວນີ້ ວາງແຜນເພິ່ນນະພຸ້ນ. ແມ່ນໆ. ຢູ່ປາຍເມກພຸ້ນເນາະ ກະຢ່າເພິ່ນ ໃຫ້ເພິ່ນໄປເວົ້າກັບຄົນອື່ນຊະເນາະ. ໂດຍໆ ຄະ ທາງຜູ້ບ່າວເດ້ຊະ ທາງເຈົ້າກໍໄດ້ເລັງຢູ່ບໍ່ວ່າ ຜູ້ບ່າວມັກຜູ້ບ່າວທາງນັ້ນທາງນີ້ຫັ້ນນະ? ກະທາງໃດກໍໄດ້ຫັ້ນນະ ທາງໃດກໍໄດ້ ຄິດວ່າ ບໍ່ໄດ້ ທັງລາວ ທັງໄທ ທັງເມກາ ອີ່ຫຍັງກໍໄດ້ເບິດຫັ້ນນະ. ແລ້ວແຕ່ເນາະ. ຂໍແຕ່ຄົນເຮົາສອງຄົນລົມກັນເຂົ້າໃຈເນາະ. ໂດຍ. ບາງເທື່ອອາດສະໜິດສະໜິດເຮົາ ບາງເທື່ອອັນວິດຫຼັງຄາດຽວກໍມີ. ແມ່ນ. ເນາະ ບາງເທື່ອເຮົາກໍບໍ່ຮູ້ແມ່ນບໍ່ລະ. ກໍຄືຄວາມໝາຍທາງເຈົ້າກໍບໍ່ໄດ້ຕິ ແບບວ່າຊິເປັນໜຸ່ມທາງໃດກໍແລ້ວແຕ່ ຂໍແຕ່ມາຮັກຄອບຄົວເຮົາເນາະ ຮັກແພງເຮົາ ແລ້ວກໍພ້ອມຊິເບິ່ງຊິແຍງເຮົາ ຊັບພອດເຮົາທຸກຢ່າງເນາະ. ໂດຍ. ເອົາແນວນັ້ນເອົາເນາະ. ບັດນີ້ກໍຄືແບບວ່າ ຜູ້ບ່າວໃນສະເປັກຂອງເຈົ້າເດຊະ ສູບສູບຢາແບບນີ້? ກໍໄດ້ ໄດ້ສູບສູບຢາ ເພາະວ່າບາງຄົນເຂົາເຈົ້າກໍຫຼີກລ່ຽງບໍ່ໄດ້ຫັ້ນນະ. ເນາະ. ແມ່ນ. ມັນເປັນເລື່ອງທຳມະຊາດ. ແມ່ນ. ແບບນີ້ເນາະ ຄົນເຮົາມັກຈັ່ງໃດມັນກະ ເຂົາສູບກໍເອົາມັກແນວນີ້ນະ. ແມ່ນ. ແມ່ນບໍ່ລະ? ຖ້າແບບມັນສະເປັກເຮົາແລ້ວຫັ້ນນະ. ຈັ່ງໃດກໍຕ້ອງໂອເຄແມ່ນບໍ່? ບາງຄົນອາດຊິເບິ່ງວ່າ ໂອ້ ບໍ່ໂອເຄແລ້ວຄົນນີ້ ແຕ່ວ່າຄືໃນຕາເຮົາໂອເຄ ຄົນນີ້ຖືກໃຈແລ້ວ ແບບຊີ້ເນາະ. ໃຈເຮົາມັນອາດຊິແບບວ່າ ໃຜຕັດສິນໃຈໃຫ້ບໍ່ໄດ້ແບບນີ້ເນາະ. ໂດຍ ກໍຄືມີແຕ່ໃຈເຈົ້າ ໂດຍ ເນາະ. ກໍຄືທັງແບບກິນເຫຼົ້າກິນເບຍໄດ້ຊະ ກໍກິນໄດ້ ແຕ່ບໍ່ເຖິງຂັ້ນແບບວ່າຈົນວ່າທຸກມື້ທຸກມື້ຫັ້ນນະ. ຄົນແຮງເກີນແບບນີ້ເນາະ. ກິນແບບວ່າເອົາສັງຄົມບໍ່ ຫຼືວ່າເປັນງານເປັນການແບບນີ້ຫັ້ນນະ ແຕ່ວ່າທຸກມື້ທຸກມື້ໂລດກໍບໍ່ໄຫວ. ແມ່ນໆ ມີແຕ່ແບບວ່າດົນໆ ໂດຍ ມີງານ ໂດຍ ສົມມຸດເຮົາຊິໄປຫ້າມເຂົາເຈົ້າວ່າເຈົ້າບໍ່ຕ້ອງກິນເດີ ແບບນີ້ມັນກໍເປັນໄປບໍ່ໄດ້ ແມ່ນບໍ່ແລະ? ແມ່ນ ສັງຄົມມັນກໍບໍ່ຄືເກົ່າເນາະ. ໂດຍ ມັນກໍໄປຕາມສັງຄົມມັນແມ່ນບໍ່ແລະ? ແຕ່ວ່າກິນບໍ່ຫຼາຍ ແຕ່ກິນ ໂອ້ ສົມມຸດວ່າເງິນເດືອນເຂົາອອກເດີ ມື້ນີ້ກິນເບິດມື້ສອງສາມລຳກໍບໍ່ໂອເຄ ແມ່ນ ແມ່ນບໍ່ເນາະ? ກິນເມົາແລ້ວບໍ່ໄດ້ວຽກຫຍັງໄດ໋ ແມ່ນບໍ່ແລະ? ແມ່ນ. ໂດຍໆ ກໍຄືວ່າທາງເຈົ້າກໍບໍ່ໄດ້ມີຂໍ້ຕຳໜິອີ່ຫຍັງເນາະ ຄັນຄືກິນເຫຼົ້າກິນເບຍກໍຖືວ່າກິນໄດ້. ໂດຍ. ອາຊີບຂອງຜູ້ບ່າວເດຊະ ມັກອາຊີບຫຍັງອະ? ອາຊີບ ຈັກຊິມັກອາຊີບໃດ ຂໍຄົນແບບວ່າຂະຫຍັນຊະ ເຮັດວຽກແບບວ່າ ກໍຂໍຄົນແບບມີໜ້າທີ່ການງານຫັ້ນນະ ເນາະ ອາຊີບໃດກໍໄດ້ ຂໍແຕ່ມີໜ້າທີ່ການງານເຮັດ ໂດຍ ທີ່ໝັ້ນຄົງ. ໂດຍໆ ເອົາງ່າຍໆຊະ ອາຊີບຫຍັງກໍໄດ້ ແລ້ວແຕ່ ໂດຍ. ບາງເທື່ອເພິ່ນເປັນອາຊີບ ເພິ່ນກໍມີຫຼາຍອາຊີບເນາະ ແມ່ນ ຊາວໄຮ່ຊາວສວນ ເພິ່ນກໍເປັນມະຫາເສດຖີກໍມີຄືກັນ ແມ່ນບໍ່ແລະ? ແຕ່ເຮົາກໍບໍ່ຫຼີກລ່ຽງ ກໍແລ້ວແຕ່ເພິ່ນວ່າຊັ້ນຊະ ຊິເວົ້າວ່າ ໂອ້ ເຮົາມັກອັນໃດອາຊີບນີ້ມີຄືກັນໃດ໋ ສຳລັບນີ້ ບາງຄົນເພິ່ນບອກວ່າ ໃຫ້ເຈົ້າມາຖາມຜູ້ສາວໂສດແດ່ເດີ ວ່າມັກຜູ້ບ່າວອາຊີບຫຍັງແບບນີ້ຫັ້ນນະ. ທາງເຈົ້າກໍຄືວ່າ ແລ້ວແຕ່ ແມ່ນ ເນາະ ຊິເປັນອາຊີບຫຍັງກໍແລ້ວແຕ່ ຫຼັກໆກໍຄືເບິ່ງແຍງເຮົາໄດ້ເນາະ. ແມ່ນ ເຂົາຈະເປັນອາຊີບ ສົມມຸດວ່າຊາວໄຮ່ຊາວສວນກໍເພິ່ນໝັ້ນຄົງຫັ້ນນະ ແມ່ນ ເພິ່ນຄິດວ່າອາຊີບນັ້ນພາເພິ່ນມີກິນມີຢູ່ຫັ້ນນະ. ແມ່ນໆ ເຮົາກໍບໍ່ເລືອກເນາະ ເຮົາກໍບໍ່ລັງກຽດ ແມ່ນບໍ່ລະ? ໂດຍ ກໍຄືທາງຜູ້ບ່າວເພິ່ນຢາກມາຢ້ຽມມາຢາມນີ້ ສາມາດມາໄດ້ບໍ່? ກໍມາໄດ້. ກໍຍິນດີຕ້ອນຮັບ. ໂດຍ. ຊິເປັນໜຸ່ມທາງໃດກໍແລ້ວແຕ່ເນາະ. ໂດຍ. ກໍຊິອີກບໍ່ນານດອກ ຊິພາໜຸ່ມໆມາຫາ ໂດຍ ແຕ່ວ່າມາຫາກໍຕ້ອງໄດ້ນັດກ່ອນເນາະ. ແມ່ນ. ເພື່ອເຮົາວາງແຜນ ບາງເທື່ອເຮົາຖ້າຊິມາປຸບໆ ກໍມັນກໍເປັນໄປບໍ່ໄດ້ແມ່ນບໍ່? ແມ່ນ ບາງເທື່ອບໍ່ວ່າງເດ້ ຊ່ວງນີ້ແບບອອກງານ. ແມ່ນ. ງານດອງງານຫຍັງ. ແມ່ນໆໆ ຊ່ວງນີ້ກໍຄືວ່າໜ້າແລ້ງເນາະ ຊ່ວງໜ້າແລ້ງແລ້ວ ກະຄົນຫຼາຍເຂົາເຈົ້າຈັດງານດົງງານດອງຫັ້ນແຫຼະ. ໂດຍ. ກະທາງເຈົ້າກໍຊິໄປແຕ່ງານດອງໝູ່ກໍບໍ່ໄດ້ເດ້ ກໍຕ້ອງເປັນງານຂອງຕົວເອງເດ້ເນາະ. ແມ່ນ ກຳລັງຊອກຢູ່. ແມ່ນໆ ກໍຄືວ່າອອກມາເປີດໃຈໃນເທື່ອນີ້ ກໍຫວັງວ່າຢາກພໍ້ຄົນທີ່ວ່າດີ ໂດຍ ເນາະ ແລ້ວກໍພ້ອມສ້າງຄອບຄົວເນາະ ແນວໃດກໍພໍ້ຄົນທີ່ດີຢູ່ແລ້ວບັດນີ້ເນາະ. ໂດຍ. ທາງສາວເມຍເອງກໍຊິເວົ້າໄລຍະຫ່າງດອກ ກໍຊິໄດ້ຂໍໂຕຈົບຄລິບກ່ອນເນາະ ໄປພ້ອມກັນກັບສາວມັດໝີ່ເດີ. ທາງເຈົ້າກໍມີເຟສມີລາຍຢູ່ບໍ່? ໂດຍ ມີ. ມີບໍ່? ແລ້ວກໍ ໂດຍ ທາງສາວເມຍເອງກໍຊິໄດ້ເອົາເຟສ ຫຼືວ່າລາຍທາງສາວມັດໝີ່ໄວ້ແຈກໜຸ່ມໆ ເພາະວ່າທາງຄອມເມັນ ທາງສາວເມຍຊິບໍ່ແຈກມົ້ວ ຖ້າຢາກໄດ້ຕ້ອງທັກມາຫາທາງສາວເມຍໂດຍຕົງເນາະ ຊິແຈກທາງເຟສເອື້ອຍເພິ່ນໃຫ້ເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ.